ະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ ມາພົບກັນໃນອາທິດນີ້, ທາງລາຍການຂອງພວກເຮົາຈະໃຫ້ບັນດາທ່ານໄປຕິດຕາມຮັບຊົມ ພິທີຖະແຫຼງຂ່າວການກະກຽມສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ 13 ສິງຫາ 1950 ຫາ 13 ສິງຫາ 2025 ເຊິ່ງເນື້ອໃນຈະມີຄືແນວໃດ, ເຮົາໄປຕິດຕາມຮັບຊົມພ້ອມໆກັນ. ຂ້າພະເຈົ້າຂໍຕາງໜ້າໃຫ້ຄະນະປະຈຳພັກ ແລະ ຕາງໜ້າໃຫ້ແກ່ຄະນະຮັບຜິດຊອບການສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ ວັນທີ 13 ສິງຫາ ປີ 1950 ເຖິງວັນທີ 13 ສິງຫາ 2025. ສະນັ້ນ ມື້ນີ້ຂ້າພະເຈົ້າຂໍແຈ້ງຂ່າວ ຫຼື ຖະແຫຼງການຄວາມກຽມພ້ອມກ່ຽວກັບການສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ ດັ່ງຕໍ່ໄປນີ້. ຄືພວກເຮົາຮູ້ນຳກັນແລ້ວວ່າ ກົມການເມືອງສູນກາງພັກໄດ້ມອບໝາຍໃຫ້ຫ້ອງວ່າການສູນກາງພັກ ອອກແຈ້ງການສະບັບເລກທີ 17 ຮສພ ລົງວັນທີ 6 ກຸມພາ 2025 ກ່ຽວກັບການສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີຢ່າງສົມກຽດ. ສູນກາງແນວລາວສ້າງຊາດກໍໄດ້ອອກນິຕິກຳ ເປັນຕົ້ນແມ່ນ ນິຕິກຳວ່າດ້ວຍການຕົກລົງແຕ່ງຕັ້ງຄະນະຮັບຜິດຊອບ ສະບັບເລກທີ 75 ສນຊ ລົງວັນທີ 13 ເດືອນມີນາ 2025 ກ່ຽວກັບແຜນການຈັດຕັ້ງປະຕິບັດສະເຫຼີມສະຫຼອງແນວລາວສ້າງຊາດຄົບຮອບ 75 ປີ ເລກທີ 116 ຄປຈ ລົງວັນທີ 11 ເດືອນເມສາ 2025 ແລະ ຄະນະໂຄສະນາອົບຮົມສູນກາງພັກກໍໄດ້ອອກແຈ້ງການກ່ຽວກັບການແນະນຳສະບັບເລກທີ 30 ຄອສພ ລົງວັນທີ 29 ເດືອນ 5 2025 ວ່າດ້ວຍການຈັດຕັ້ງປາຖະກະຖາມູນເຊື້ອຂອງແນວລາວສ້າງຊາດຄົບຮອບ 75 ປີ. ຄືພວກເຮົາຮູ້ນຳກັນແລ້ວວ່າ ການສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດ ເນື້ອແທ້ແມ່ນການທົບທວນຄືນ, ການລົງເລິກຮຽນຮູ້, ການເສີມສ້າງມູນເຊື້ອອັນສະຫງ່າງາມ, ສັນລະເສີນ ແລະ ເສີມຂະຫຍາຍຜົນງານອັນໃຫຍ່ຫຼວງຂອງແນວລາວອິດສະຫຼະ, ແນວລາວຮັກຊາດໃນເມື່ອກ່ອນ, ກໍຄືແນວລາວສ້າງຊາດໃນປັດຈຸບັນ ໃຫ້ໂດດເດັ່ນຂຶ້ນຕື່ມ. ຍາມໃດກໍເຫັນວ່າແນວລາວສ້າງຊາດໄດ້ດຳລົງບົດບາດໃນການເປັນບ່ອນສຶກສາອົບຮົມ, ເປັນຫຼັກແຫຼ່ງເຕົ້າໂຮມກຳລັງແຮງ ແລະ ຄວາມສາມັກຄີປອງດອງຂອງປະຊາຊົນລາວບັນດາເຜົ່າ, ຊັ້ນຄົນ, ເພດໄວ, ສາສະໜາ ເຂົ້າໃນພາລະກິດຕໍ່ສູ້ປົດປ່ອຍປະເທດຊາດໃນເມື່ອກ່ອນ, ກໍຄືພາລະກິດປົກປັກຮັກສາ, ສ້າງສາພັດທະນາປະເທດຊາດໃນປັດຈຸບັນ. ໃນທ່າມກາງແຫ່ງບາດກ້າວເດີນຂອງປະເທດພວກເຮົາ ພາຍໃຕ້ການນຳພາຂອງພັກໃນປັດຈຸບັນ, ຊຶ່ງສະພາບແວດລ້ອມສາກົນ, ພາກພື້ນ ແລະ ພາຍໃນປະເທດ ມີທັງຂໍ້ສະດວກ, ມີທັງຂໍ້ຫຍຸ້ງຍາກ, ທ້າທາຍຫຼາຍປະເດັນ, ຫຼາຍຢ່າງ. ການເພີ່ມທະວີວຽກງານແນວໂຮມຂອງພັກ ແມ່ນປັດໄຈທີ່ສຳຄັນໃນການຈັດຕັ້ງແຜນນະໂຍບາຍຂອງພັກ, ແຜນພັດທະນາເສດຖະກິດຂອງລັດ, ການປະກອບສ່ວນຂອງແນວລາວສ້າງຊາດ ໄດ້ດີເທົ່າໃດ ກໍຈະເປັນການກະທົບດ້ານຕັ້ງໜ້າຕໍ່ໝາກຜົນ ແລະ ການຜັນຂະຫຍາຍແຜນພັດທະນານະໂຍບາຍຂອງພັກເຂົ້າສູ່ປະຊາຊົນ ແລະ ເປັນຂະບວນກວ້າງຂວາງ ແລະ ແທດເຖິງຕົວຈິງກ່ອນເກົ່າ. ການສະເຫຼີມສະຫຼອງ 75 ປີວັນສ້າງຕັ້ງແນວລາວສ້າງຊາດ ແມ່ນຂະບວນການປັບປຸງບູລະນະອົງການແນວລາວສ້າງຊາດທຸກຂັ້ນ. ແມ່ນການປັບປຸງພັນທະພາບລະຫວ່າງຊົນຊັ້ນກຳມະກອນ, ຊາວກະສິກອນ, ປັນຍາຊົນຊັ້ນຄົນ ແລະ ບັນດາອົງການພາຄີພາຍໃຕ້ການນຳພາຂອງພັກ ແລະ ເປັນການເພີ່ມທະວີການປະສານສົມທົບຮັດແໜ້ນສາຍພົວພັນລະຫວ່າງພັກ, ລັດ ແລະ ການຈັດຕັ້ງສັງຄົມຂອງກຳມະການແນວລາວສ້າງຊາດໃຫ້ເຂັ້ມແຂງອີກກ້າວໜຶ່ງ. ແມ່ນການປັບປຸງ ແລະ ຍົກລະດັບການເຄື່ອນໄຫວແບບແຜນວິທີເຮັດວຽກ ແລະ ຄວາມຮັບຮູ້ ແລະ ໜ້າທີ່ຮັບຜິດຊອບທາງດ້ານການເມືອງອັນໃຫຍ່ບັ້ນໜຶ່ງຂອງທົ່ວປະເທດ, ໃນນັ້ນກໍແມ່ນຂອງຄະນະກຳມະການແນວລາວສ້າງຊາດທຸກຂັ້ນທຸກທ່ານ ແລະ ຜູ້ສະໜັບສະໜູນທຸກຄົນ ໃຫ້ມີການປ່ຽນແປງໃໝ່ບົນຈິດໃຈເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງໃຫ້ກວ້າງຂວາງກວ່າເກົ່າ. ສະນັ້ນຈຶ່ງໄດ້ວາງຈຸດປະສົງ ແລະ ລະດັບຄາດໝາຍ, ຈຶ່ງວ່າໄດ້ວາງໄວ້ວ່າພວກເຮົາມີສີ່ຈຸດປະສົງລະດັບຄາດໝາຍດັ່ງນີ້. ໜຶ່ງ, ທົບທວນຄືນມູນເຊື້ອອັນສະຫງ່າງາມ ແລະ ຜົນງານອັນໃຫຍ່ຫຼວງໃນພາລະກິດຕໍ່ສູ້ປົດປ່ອຍປະເທດຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທີ່ພັກ, ລັດ, ແນວລາວສ້າງຊາດ ແລະ ປະຊາຊົນບັນດາເຜົ່າຍາດມາໄດ້ຕະຫຼອດໄລຍະ 75 ປີຜ່ານມາ. ສອງ, ເພື່ອຍົກສູງບົດບາດການນຳພາຂອງພັກ, ລັດທຸກຂັ້ນ, ອົງການພາຄີທຸກຂັ້ນ ຕໍ່ວຽກງານແນວໂຮມ, ແນໃສ່ສ້າງກ້ອນກຳລັງມະຫາສາມັກຄີຂອງທົ່ວປວງຊົນ ເພື່ອປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະໃໝ່. ສາມ, ສ້າງໃຫ້ເກີດມີຂະບວນການແຂ່ງຂັນຮັກຊາດ ແລະ ພັດທະນາດ້ານຕ່າງໆຢ່າງກວ້າງຂວາງ, ເຮັດໃຫ້ການສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຕິດພັນກັບການສະເຫຼີມສະຫຼອງສາມວັນປະຫວັດສາດ ແລະ ເຮັດໃຫ້ການປັບປຸງວັນໜຶ່ງຂອງທົ່ວປວງຊົນ ໃຫ້ມີບັນຍາກາດເບີກບານມ່ວນຊື່ນ, ມີຄວາມສະຫງົບປອດໄພ, ມີຄວາມເປັນລະບຽບຮຽບຮ້ອຍ, ເປັນການປຸກລະດົມປະກອບສ່ວນເຂົ້າໃນການກະກຽມກອງປະຊຸມໃຫຍ່ສາມຂັ້ນຂອງພັກ, ກໍຄືກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ກອງປະຊຸມໃຫຍ່ຄັ້ງທີ 12 ຂອງຜູ້ແທນແນວລາວສ້າງຊາດຂອງພວກເຮົາໃນຕໍ່ໜ້າ. ສີ່, ຖືໂອກາດ 75 ປີ ເປັນການບຳລຸງຄວາມຮັບຮູ້ຕໍ່ມະຕິ 108 ຂອງກົມການເມືອງສູນກາງພັກ ແລະ ມະຕິອື່ນໆຂອງພັກ, ເປັນການປຸກລະດົມສ້າງມານະຈິດປະຕິວັດຂອງພະນັກງານ, ສະມາຊິກພັກ, ຜູ້ເຮັດວຽກແນວໂຮມທຸກພາກສ່ວນ, ໂດຍສະເພາະເພື່ອສ້າງຄວາມເຂັ້ມແຂງໃຫ້ແກ່ອົງການແນວລາວສ້າງຊາດແຕ່ລະຂັ້ນ ໃນໄລຍະໃໝ່ໃຫ້ສູງຂຶ້ນກວ່າເກົ່າ. ບົນຈິດໃຈສີ່ເສີມສ້າງ, ເສີມສ້າງຄຸນງາມຄວາມດີ, ເສີມສ້າງຄວາມສາມັກຄີ, ເສີມສ້າງຄຸນວຸດທິ ແລະ ເສີມສ້າງຄຸນນະທຳ ຂອງພະນັກງານແນວລາວສ້າງຊາດທຸກທ່ານທຸກຂັ້ນ. ພ້ອມດຽວກັນນັ້ນ, ກໍເປັນເວລາທີ່ພວກເຮົາຈະຕ້ອງຕັ້ງໜ້າຊອກຮູ້ຊອກຄົ້ນ, ຖອດຖອນບົດຮຽນວຽກງານແນວໂຮມໃນໄລຍະໃໝ່ ແລະ ທັງຍົກບົດບາດຂອງແນວລາວສ້າງຊາດໃຫ້ສູງຂຶ້ນຕື່ມອີກກ້າວໜຶ່ງ. ເນື້ອໃນ ແລະ ຮູບການໃນການຈັດຕັ້ງສະເຫຼີມສະຫຼອງຄັ້ງນີ້, ທາງດ້ານເນື້ອໃນແມ່ນມີຫົກເນື້ອໃນຕົ້ນຕໍ. ທ່ານຜູ້ຊົມ, ເນື້ອໃນຈາກທາງລາຍການຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກບຶດໜຶ່ງ, ແລ້ວຈຶ່ງເຂົ້າມາພົບກັນຕໍ່ໃນໄລຍະຕໍ່ໄປ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ, ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ມາພົບກັນໄລຍະທີສອງນີ້ ຈະໃຫ້ບັນດາທ່ານສືບຕໍ່ຮັບຊົມພິທີຖະແຫຼງຂ່າວການກະກຽມສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ. ອັນທີໜຶ່ງ ແມ່ນການສ້າງເອກະສານປຶ້ມຄູ່ມືໂຄສະນາປາຖະກະຖາ ກ່ຽວກັບເນື້ອໃນ, ຄວາມສຳຄັນ, ມູນເຊື້ອ, ຜົນງານຂອງອົງການແນວລາວສ້າງຊາດ ຕະຫຼອດໃນໄລຍະສາມໄລຍະ ຄື ແນວລາວອິດສະຫຼະ, ແນວລາວຮັກຊາດ ແລະ ແນວລາວສ້າງຊາດໃນປັດຈຸບັນ, ໂດຍຕິດພັນກັບຜົນງານປະກອບສ່ວນຂອງແນວລາວສ້າງຊາດຂັ້ນທ້ອງຖິ່ນຂອງຕົນ, ໂດຍໄດ້ຮຽບຮຽງຈາກຄະນະໂຄສະນາອົບຮົມສູນກາງພັກເປັນທີ່ຮຽບຮ້ອຍແລ້ວ, ແມ່ນພວກເຮົາຈະໄດ້ເລີ່ມຕົ້ນໂຄສະນານັບແຕ່ເວລານີ້ເປັນຕົ້ນໄປ. ສອງ, ຈັດຕັ້ງບັ້ນດຳເນີນຊີວິດການເມືອງພາຍໃນກຳມະການສູນກາງແນວລາວສ້າງຊາດ ແຕ່ສູນກາງຈົນຮອດຂັ້ນທ້ອງຖິ່ນ, ກຳແໜ້ນບັນນະໂຍບາຍຂອງພັກລັດໃນວຽກງານແນວໂຮມ ເປັນຕົ້ນ ກົດໝາຍວ່າດ້ວຍແນວລາວສ້າງຊາດ, ມະຕິ 209 ຄພສພ ວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງສູນກາງແນວລາວສ້າງຊາດ, ມະຕິ 108 ກມສພ ວ່າດ້ວຍວຽກງານແນວໂຮມ ແລະ ວຽກງານມະຫາຊົນໃນໄລຍະໃໝ່, ກົດລະບຽບແນວລາວສ້າງຊາດສະໄໝທີ 11 ແລະ ອື່ນໆ. ມະຕິຂອງກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດສະໄໝທີ 11 ຈັດຕັ້ງການສຳມະນາລະດົມຄວາມຄິດຄວາມເຫັນ, ການແລກປ່ຽນບົດຮຽນເຊິ່ງກັນແລະກັນ, ຈັດພິມປຶ້ມສຳລັບວຽກງານຂອງແນວໂຮມຂອງພວກເຮົາ ເພື່ອເຮັດໃຫ້ຄົນລຸ້ນຫຼັງໄດ້ຮູ້ຈັກວຽກງານແນວໂຮມມີຄວາມໝາຍຄວາມສຳຄັນຄືແນວໃດ. ຈະອອກວາລະສານ ຫຼື ປຶ້ມຮວມບົດປະພັນວັນນະຄະດີ, ໜັງສືພິມສະບັບພິເສດ 75 ປີ. ອັນນີ້ກໍຈະເປັນມູນມັງມໍລະດົກໃຫ້ແກ່ຄົນລຸ້ນໜຸ່ມ, ກໍຄືຜູ້ຈະເຮັດວຽກງານແນວລາວສ້າງຊາດໃນຂັ້ນຕໍ່ໄປ, ເປັນຕົ້ນແມ່ນມີບົດຄວາມກາບກອນ ເພື່ອສ່ອງແສງເຖິງໝາກຜົນຂອງແນວລາວສ້າງຊາດໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ແລະ ອື່ນໆ ເຫັນວ່າທີ່ມີຄວາມຈຳເປັນ. ດ້ານຮູບການ ຈະມີສອງຮູບການຕົ້ນຕໍ. ໜຶ່ງ ໄປຈັດຕັ້ງໃຫ້ມີການວາງພວງມາລາຢູ່ຕໍ່ໜ້ານັກຮົບນິລະນາມ. ໃນຫັ້ນແມ່ນຈະໄດ້ວາງກະຕ່າດອກໄມ້, ຫໍພິພິທະພັນປະທານໄກສອນ ພົມວິຫານ, ອະນຸສອນສະຖານປະທານສຸພານຸວົງ ແລະ ນັກຮົບນິລະນາມ, ນັກຮົບປະຕິວັດຢູ່ຫຼັກ 24. ອັນນີ້ແມ່ນພວກເຮົາຈະຈັດຂຶ້ນໃນວັນທີ 12 ເດືອນສິງຫາ 2025 ນີ້ ແລະ ໃນພິທີໂຮມຊຸມນຸມວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີນັ້ນ ຢູ່ນະຄອນຫຼວງວຽງຈັນ, ພວກເຮົາຈະຈັດແບບເຊິ່ງໜ້າ ແລະ ທາງໄກກັບທ້ອງຖິ່ນ ແລະ ຕ່າງປະເທດໃນວັນທີ 13 11 ສິງຫາ 2025 ໂດຍມີການນຳພັກລັດ, ຜູ້ຊົງຄຸນວຸດທິ, ພະນັກງານປະຕິວັດອາວຸໂສ, ທ່ານກຳມະການແນວລາວສ້າງຊາດ, ທີ່ປຶກສາ, ຄູ່ຮ່ວມງານ, ພະນັກງານຫຼັກແຫຼ່ງ, ປະຊາຊົນ, ນັກທຸລະກິດ, ອົງການຈັດຕັ້ງສັງຄົມ ທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມຢ່າງພ້ອມພຽງ. ສາມ, ຈັດກິດຈະກຳທົ່ວໄປ ຊຶ່ງມີທັງໝົດແມ່ນຢູ່ມີເກົ້າກິດຈະກຳ. ໜຶ່ງ, ແມ່ນຈັດຕັ້ງປາຖະກະຖາມູນເຊື້ອຜົນງານຂອງແນວລາວສ້າງຊາດຄົບຮອບ 75 ປີ. ສອງ, ຈັດຕັ້ງຢ້ຽມຢາມ, ອວຍພອນ ແລະ ມອບລາງວັນໃຫ້ຄອບຄົວອະດີດການນຳຂອງແນວລາວສ້າງຊາດລຸ້ນທີໜຶ່ງ ແລະ ລຸ້ນທີສອງ ແລະ ຂັ້ນທ້ອງຖິ່ນ. ສາມ, ຈັດວາງສະແດງວັດທະນະທຳບັນດາເຜົ່າທີ່ສວນພຶກສາ. ສີ່, ບູລະນະສ້ອມແປງຫໍມູນເຊື້ອທີ່ຖ້ຳແນວລາວສ້າງຊາດຢູ່ແຂວງຫົວພັນ, ວຽງໄຊ. ຫ້າ, ຊຸກຍູ້ຂະບວນການລົບລ້າງຄວາມທຸກຍາກ ແລະ ສ້າງບ້ານປອດຄະດີ. ຫົກ, ຊຸກຍູ້ຂະບວນການເກົ້າຂໍ້ແຂ່ງຂັນຮັກຊາດ ແລະ ພັດທະນາຂອງອົງການແນວລາວສ້າງຊາດ. ເຈັດ, ບັນດາແຂວງໃຫ້ຈັດຕັ້ງປະຕິບັດກິດຈະກຳໃດໜຶ່ງທີ່ຕິດພັນກັບມູນເຊື້ອຂອງແນວລາວສ້າງຊາດໃນໄລຍະທີ່ຜ່ານມາ. ແປດ, ຈັດຕັ້ງການແຂ່ງຂັນກິລາວັນນະຄະດີ, ຂັບລຳ, ແຕ່ງເພງ, ບົດກາວີ, ຍ່າງ ແລະ ຟ້ອນລຳວົງສາມັກຄີ, ໂດຍມີການນຸ່ງເຄື່ອງ 50 ຊົນເຜົ່າ, ເພດໄວ, ທຸກສາສະໜາ ແລະ ເຂົ້າຮ່ວມກັບອົງການພຸດທະສາສະໜາສຳພັນລາວ ໃນການແຫ່ພະໄຕປິດົກສະບັບເປັນພາສາລາວ ແລະ ພາສາບາລີ ແລະ ອື່ນໆ. ເກົ້າ, ແມ່ນກິດຈະກຳສະແດງຮູບພາບການເຄື່ອນໄຫວສາລະຄະດີ 75 ປີ, ສ້າງສະປອດໂຄສະນາຜ່ານສື່, ຕິດປ້າຍໂຄສະນາຕາມເສັ້ນທາງຕ່າງໆ, ຄົວເຮືອນຂອງກຳມະການສູນກາງແນວລາວສ້າງຊາດ ແລະ ທົ່ວສັງຄົມ. ອັນນີ້ຖືວ່າແມ່ນພວກເຮົາຈະພ້ອມກັນເຮັດບາດດຽວກັນເລີຍ. ໂຕທີຫ້າ ແມ່ນການກະກຽມຈັດຕັ້ງປະຕິບັດ. ຖືວ່າມາຮອດປັດຈຸບັນນີ້ແມ່ນພວກເຮົາໄດ້ພ້ອມກັນຈັດຕັ້ງປະຕິບັດ, ໂດຍສະເພາະວຽກງານໂຄສະນາປຸກລະດົມ, ຕັ້ງອອກແຈ້ງຂ່າວການສະເຫຼີມສະຫຼອງໃນຂອບເຂດທົ່ວປະເທດ, ໂດຍສະເພາະແມ່ນນັບແຕ່ເດືອນ 3 ເປັນຕົ້ນມາ ກໍໄດ້ອອກຫຼາຍນິຕິກຳ. ຮອດປັດຈຸບັນກໍຖືວ່າພວກເຮົາໄດ້ແຕ່ງຕັ້ງຄະນະກຳມະການມີຢູ່ສາມອະນຸກຳມະການ ເປັນຕົ້ນ ອະນຸກຳມະການເນື້ອໃນ ແລະ ເສດຖະກິດ, ອະນຸກຳມະການໂຄສະນາຂະບວນການ ແລະ ບຸກຄະລາກອນຍ້ອງຍໍ, ອະນຸຂະບວນການສະຖານທີ່, ພິທີການປ້ອງກັນ ແລະ ຮັກສາສຸຂະພາບ ແລະ ໄດ້ແຕ່ງຕັ້ງຄະນະຮັບຜິດຊອບແຕ່ລະກິດຈະກຳຢ່າງລະອຽດ. ສັງລວມແລ້ວ, ພວກເຮົາມີທັງໝົດການສະເຫຼີມສະຫຼອງຄັ້ງນີ້ມີທັງເກົ້າກິດຈະກຳ, 53 ແຜນວຽກ, ຈະໄດ້ຈັດຕັ້ງເປັນສາມໄລຍະ ຄື ໄລຍະກ່ອນການສະເຫຼີມສະຫຼອງ, ໄລຍະການສະເຫຼີມສະຫຼອງ ແລະ ໄລຍະຫຼັງການສະເຫຼີມສະຫຼອງ. ບັນດາທ່ານທີ່ຮັກແພງທັງຫຼາຍ, ມາຮອດນີ້ ຂ້າພະເຈົ້າຕາງໜ້າແກ່ຄະນະປະຈຳສູນກາງແນວລາວສ້າງຊາດ ກໍຄືຄະນະກຳມະການຮັບຜິດຊອບການສະເຫຼີມສະຫຼອງ ຂໍເຊີນບັນດາທຸກທ່ານ ທັງພາກລັດ ແລະ ເອກະຊົນ, ອົງການພາຄີ, ອົງການຈັດຕັ້ງສັງຄົມ, ປະຊາຊົນລາວບັນດາເຜົ່າ ທັງພາຍໃນ ແລະ ຕ່າງປະເທດ ປະກອບສ່ວນເຂົ້າໃນການກະກຽມສະເຫຼີມສະຫຼອງ 75 ປີວັນສ້າງຕັ້ງແນວລາວສ້າງຊາດ ຕິດພັນກັບຂະບວນການສາມວັນປະຫວັດສາດ ແລະ ວັນສຳຄັນອື່ນໆຂອງພັກຂອງຊາດ ຄືໄດ້ກ່າວມາຂ້າງເທິງນັ້ນ, ດ້ວຍການສ້າງຂະບວນການຜະລິດ, ສ້າງຄວາມເຂັ້ມແຂງ, ສ້າງຜົນງານ, ປົກປັກຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ປອດໄພ, ເປັນຫູເປັນຕາຊ່ວຍເຈົ້າໜ້າທີ່ ແລະ ອົງການປົກຄອງຂັ້ນຂອງຕົນທີ່ອາໄສຢູ່, ຮັກສາຄວາມສະອາດງາມຕາສະຖານທີ່ຕ່າງໆ ເພື່ອຄຳນັບຮັບຕ້ອນວັນສຳຄັນຄັ້ງປະຫວັດສາດດັ່ງກ່າວໃນປີ 2025 ໃຫ້ມີເນື້ອໃນ ແລະ ບັນຍາກາດຟົດຟື້ນ. ທ່ານຜູ້ຊົມ, ທີ່ບັນດາທ່ານໄດ້ຮັບຊົມຜ່ານໄປນັ້ນ ແມ່ນພິທີຖະແຫຼງຂ່າວໃນການກະກຽມສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ. ມາເບິ່ງເວລາກໍໃກ້ຈະໝົດລົງແລ້ວ. ຖ້າຫາກບັນດາທ່ານສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ສະແດງຢູ່ເທິງໜ້າຈໍນີ້. ທາງລາຍການຂອງພວກເຮົາຍິນດີເອົາຄຳຕຳໜິຕິຊົມຂອງບັນດາທ່ານ ໄປປັບປຸງລາຍການຂອງພວກເຮົາໃຫ້ດີຂຶ້ນກວ່າເກົ່າ. ນອກຈາກນັ້ນ, ບັນດາທ່ານກໍຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງສູນກາງແນວລາວສ້າງຊາດ ໄດ້ຈາກເວັບໄຊສູນກາງແນວລາວສ້າງຊາດ www.lfnd.gov.la. ນອກຈາກນັ້ນກໍມີເຟສບຸກ ກໍຄືຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ໄວ້ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາອັນດຽວກັນ. ສຳລັບມື້ນີ້ກ່າວຄຳວ່າສະບາຍດີ.